ສະເໝີ ຈຸນແກ້ວ ອຳພອນ ຕອນກີຮຽນດາລະດັບປະລິນຍາໂທ ຢັດດາເມືອງເຊິງຕູ ແຂວງເສສວນ ປະເທດຈີນ. ດາຈະລະນະກີ ກະເມີຈະລະນະ ເຊິ່ງຍຶມມ່ອນຍຶມແຮງ ຢັດດາກົມປະເທດຊາດອີກ ກຳລັງເລີສະເຫຼີມສະຫຼອງມື້ຄູເດຊາດ ໃນນາມໂອເມີນັກຮຽນມີກົນ ເຊິ່ງເກີຍເມີນັກຮຽນ ແລະ ຕອນກີກະນ້ອງເມີນັກຮຽນ ກໍຄຣໍສົ່ງຄຣໍເລີສະເໝີເບລຍ ສົ່ງຄຣໍອວຍພອນ ແລະ ຈະລໍຄູອີ ຍຶມມ່ອນຍຶມແຮງ ຍຶມແຂວງຍຶມເມືອງ ຢັດດາຈົດປະເທດເດ ຄຣໍອັນຄູນີ້ ລາວລຳກຣາງແຮງ ສ້າງເຣີເຣີມາງ ຕະເກີດໂມອັນເບືອນແນວນີ້ ພ້ອມກັບອັນເມີກົນເຊິ່ງເລີ ເມີກົນເຊິ່ງອັນ ອັນຕໍ່ນັກຮຽນ ຫຼືວ່າຖ່າຍທອດບົດຮຽນກີກະນາ ຈະລໍນັກຮຽນ ແຕ່ງນັກຮຽນອີ ເມີກົນສະຫຼາດ ກົນເກັ່ງ ເມີກົນສືບທອດປະເທດຊາດອີຕໍ່ຍອ. ສຳລັບໂຕນ້ອງເອງ ຄູມີຄວາມສຳຄັນຫຼາຍ ເພາະວ່າຄູເປັນຜູ້ທີ່ສິດສອນຕັ້ງແຕ່ນ້ອຍຮອດໃຫຍ່. ຄູສິດສອນເຮົາ ໃຫ້ຄວາມຮູ້ເຮົາ ແລະ ຄູກໍເປັນຜູ້ທີ່ໃຫ້ໂອກາດເຮົາມາຕະຫຼອດ. 孩子的时呀，我教书我是学古头古妹妹了做单了呀，努呀努了呀，努师傅头个师傅做，你做给那干那用，我做。 ເນື່ອງໃນໂອກາດວັນຄູປີນີ້ ນ້ອງຂໍອວຍພອນໄຊໃຫ້ຄູອາຈານທຸກຄົນຈົ່ງມີສຸຂະພາບແຂງແຮງ ເປັນແບບຢ່າງທີ່ດີໃຫ້ກັບນັກຮຽນທຸກຄົນ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານຂອງຕົນເອງ. ຂໍຂອບໃຈ. ເນື່ອງໃນໂອກາດວັນຄູມາຮອດນີ້ ນ້ອງຂໍອວຍໄຊໃຫ້ພອນ ໃຫ້ແກ່ຄູທຸກໆທ່ານທົ່ວປະເທດລາວ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ເປັນແບບຢ່າງທີ່ດີໃຫ້ກັບນ້ອງນັກຮຽນທຸກໆຄົນ. ຂໍຂອບໃຈ. ညီနောင်ဝန်ခုယော နေခွဲဘီမော်နော် နမူနဂျာမြညီနဲ့ ညီညီဘဲနဲ့ ချိုခု ချိုကောင်းလာနဲ့ ချိုစီ ချိုညာလာနဲ့ နေခုမကြောင့်ကော ညိုခုခု မတူဒါ ခုမမတူမော ကမရှာယွနဲ့ နေခုက နမူနဂျာမြ ເນື່ອງໃນໂອກາດວັນຄູທີ່ຈະມາຮອດນີ້ ຂໍໃຫ້ຄູທຸກໆຄົນມີສຸຂະພາບແຂງແຮງ ແລະ ເປັນແມ່ພິມຂອງຊາດ. ຂໍໃຫ້ອາຍຸຍືນຍາວ ແລະ ປະສົບຜົນສຳເລັດທຸກໆດ້ານ. ເນື່ອງໃນວັນຄູແຫ່ງຊາດ ນ້ອງຂໍອວຍພອນໃຫ້ອາຈານທຸກທ່ານ ຈົ່ງປະສົບຄວາມສຳເລັດໃນໜ້າທີ່ການງານ. ພອນໃດທີ່ປະເສີດ, ພອນໃດທີ່ລ້ຳເລີດ ກໍຂໍໃຫ້ບັງເກີດແກ່ອາຈານທຸກທ່ານເລີຍ. ນ້ອງຢາກຂໍໃຫ້ຄູທຸກຄົນມີຄວາມປະສົບຜົນສຳເລັດໃນໜ້າທີ່ວຽກງານ, ໃຫ້ມີຄວາມສຸກ ແລ້ວກະເປັນແບບຢ່າງທີ່ດີໃຫ້ນັກຮຽນທຸກໆຄົນ. ໜູເນາະ ຢາກນ້ອງຊິຟື້ ຢາກສາຖອກະ ຈາກຊິຟື້ ສະດາວຈວງ ຈີຈະເກນອກການຍອດຍົງ ບໍ່ຈອງຕໍ່. ຢາກຂອບໃຈອາຈານທີ່ສິດສອນໃຫ້ຄວາມຮູ້ຫຼານຈົນກ້າວສູ່ຮົ້ວມະຫາໄລ. ວັນຄູປີນີ້ ຂໍໃຫ້ຄູທຸກຄົນສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານຂອງຄູ. ຫຼານຮັກຄູເດີ. ຊີວິດຄູ.